ໂດຍ. ສະບາຍດີ. ມາພີ້ຢູ່. ໂອ້ ພີ່ນ້ອງເອີຍເນາະ. ເປັນຊາວແລ້ວບາດນີ້ເນາະ. ໂດຍ. ພຽງບ່າວບໍ່ແສນເຮົາເລີຍ. ຈື່ໄດ້ຢູ່ບໍ່ນີ້? ຈື່ໄດ້. ບໍ່ຫຍັງ? ບໍ່ແສນ. ວ່າຈຳບໍ່ໄດ້ນະ ຈຳບໍ່ໄດ້ ຍ່າງເມືອທັນທີໂລດນີ້ນະ. ງອກບໍ່? ງອກໄດ້. ມື້ນີ້ບ່າວມີເງິນມາໃຫ້ 3,000 ບາດເດີ. ໂດຍ. ເພິ່ນບໍ່ໄດ້ປະສົງອອກຊື່ອອກນາມ ພີ່ນ້ອງເອີຍເນາະ. ຄິດເອົາ ເລົາເອົາ ເຈົ້າຈ່າຍຄືດອກ. ພີ່ນ້ອງເອີຍເນາະ. ຂອບຄຸນເດີ ຜູ້ໃຫຍ່ໃຈດີ. ໂດຍ. ທີ່ຊື້ເຂົ້າເຈົ້າ ແລະ ໄຂ່ ຊີ້ນໝູ ຂະໜົມ ນົມ ແລ້ວເອົາເງິນໃຫ້ຫຼານ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ໃຫ້ອາຍຸໝັ້ນຂວັນຍືນ ສາທຸ. ໂດຍ. ເຮົາເຄີຍເຕີມແຕ່ເກົ່ານະ ຈະໄດ້ຢູ່ 15 ລິດ. ປະມານໄດ້ 90. ເອົາເບິ່ງວ່າຈະໄດ້ເທົ່າໃດ. ນີ້ 140,000 150,000 ລິດໜຶ່ງ 9,340 ກີບ. 10 ພໍດີ. ເຮີ້ຍ ໄດ້ 10 ລິດ. 10 10 ໂອ້ ໄດ້ 10 ລິດ. ໂອ້ 10 ປາຍ 10 ກວ່າລິດຢູ່ເດ້. ໄດ້ຢູ່. ໂອ້ 10 ພໍດີເລີຍ. 10 ພໍດີ 10 ປາຍໜ້ອຍດຽວໜຶ່ງ. ໄດ້ 10 ພໍດີເລີຍເນາະ. ໂດຍ 300,000 ເນາະ. ຂອບໃຈເດີ. ໂຕ ພີ່ນ້ອງເອີຍ ໄປ ບາດນີ້ ຈາກທີ່ເຮົາເຄີຍເຕີມ 300,000 ນີ້ ເຮົາຈະໄດ້ 15 ລິດ ພີ່ນ້ອງເອີຍເນາະ. ໄດ້ 10 ລິດ ຫາຍໄປ 5 ລິດ ຫາຍໄປ 5 ລິດ. ໂອ້ ໂຕ ເຮັດຈັ່ງໃດເຮົາບາດນີ້? ຕ້ອງປຶກສາຫາລືກັນໃໝ່ບໍ່? ຮະ? ຊຸມກັນໃໝ່. ເຮົາຕ້ອງປຶກສາກັນໃໝ່ ເຮົາຕ້ອງປະຊຸມກັນໃໝ່ແລ້ວ ບັງຄັກແຫຼະ. ຕ້ອງໄດ້ຍ່າງບໍ່ບາດນີ້? ຮະ? ຕ້ອງໄດ້ຍ່າງ. ເອົາ ພີ່ນ້ອງເອີຍເນາະ ມື້ນີ້ມາເຕີມນ້ຳມັນກ່ອນເດີ ພີ່ນ້ອງເດີເນາະ. ນ້ຳມັນ ຊ່ວງນີ້ນ້ຳມັນຂຶ້ນເດ້ ພີ່ນ້ອງເອີຍ. ໄດ້ເທົ່າໃດເນາະ? ໂອ້ 500,000 ພຸ້ນເດ້. ຮະ? ໄອ້ອານຸ 300,000. 300,000. ໂດຍ ລອງເບິ່ງດູພີ່ນ້ອງ. ສະບາຍດີເດີພີ່ນ້ອງເດີເນາະ. ມາເບິ່ງນ້ຳມັນກ່ອນພີ່ນ້ອງເອີຍເນາະ ວ່າຈະໄດ້ເທົ່າໃດ. 300,000 ຊິໄດ້ເທົ່າໃດພີ່ນ້ອງເອີຍ? ປົກກະຕິເຮົາເຄີຍເຕີມແຕ່ເກົ່ານະ ຈະໄດ້ຢູ່ 15 ລິດ. ປະມານໄດ້ 90. ເອົາເບິ່ງວ່າຈະໄດ້ເທົ່າໃດ. ນີ້ 140,000 150,000 ລິດໜຶ່ງ 29,000 ສາມຫຍັງເກາະ 29,340 ກີບ. 10 ພໍດີ. ເຮີ້ຍ ໄດ້ 10 ລິດ. 10 10 ໂອ້ ໄດ້ 10 ລິດ. ໂອ້ 10 ປາຍ 10 ກວ່າລິດຢູ່ເດ້. ໄດ້ຢູ່. ໂອ້ 10 ພໍດີເລີຍ. 10 ພໍດີ 10 ປາຍໜ້ອຍດຽວໜຶ່ງ. ໄດ້ 10 ພໍດີເລີຍເນາະ. ໂດຍ 300,000 ເນາະ. ຂອບໃຈເດີ. ໂຕ ພີ່ນ້ອງເອີຍ ໄປ ບາດນີ້ ຈາກທີ່ເຮົາເຄີຍເຕີມ 300,000 ນີ້ ເຮົາຈະໄດ້ 15 ລິດ ພີ່ນ້ອງເອີຍເນາະ. ໄດ້ 10 ລິດ ຫາຍໄປ 5 ລິດ 5 ລິດ ຫາຍໄປ 5 ລິດ. ໂອ້ ໂຕ ເຮັດຈັ່ງໃດເຮົາບາດນີ້? ຕ້ອງປຶກສາຫາລືກັນໃໝ່ບໍ່? ຮະ? ຊຸມກັນໃໝ່. ເຮົາຕ້ອງປຶກສາກັນໃໝ່ ເຮົາຕ້ອງປະຊຸມກັນໃໝ່ແລ້ວ ບັງຄັກແຫຼະ. ຕ້ອງໄດ້ຍ່າງບໍ່ບາດນີ້? ຮະ? ຕ້ອງໄດ້ຍ່າງບໍ່? ປໍ ໃຊ້ປ້າຍນ້ຳມັນນະ. ເອົາເຫດການໃໝ່ເດີ ພີ່ນ້ອງເອີຍເນາະ. ໃຊ້ນີ້ຄືແດດແຫຼະແທ້ນີ້ເນາະ. ຕາບໍ່? ເອົາ ພີ່ນ້ອງເອີຍເນາະ ຫາຍໜ້າຫາຍຕາໄປເບິດມື້ເບິດເວັນເລີຍ ພີ່ນ້ອງເອີຍ. ຈົນຄ່ຳເນາະ. ເບິ່ງລົດກ່ອນ ຢູ່ບໍ່? ບໍ່ມີ ໄປເລີຍ ເລີຍ ລົງ ໂອ້ ຂ້ອຍຊິໄປຊື້ເຄື່ອງໃຫ້ແມ່ນຸ່ນກ່ອນນີ້. ຈັກໜ້ອຍກັບມາຢ່າມັນຄ່ຳໄດ໋. ລົດໃຫຍ່. ວຽນກ່ອນເນາະ. ພີ່ນ້ອງເອີຍ ດຽວໄປຊື້ເຄື່ອງໃຫ້ແມ່ນຸ່ນກ່ອນ ດຽວມັນຊິຄ່ຳກ່ອນ. ເອົາຂຶ້ນມາ ດຽວມັນຄ່ຳແລ້ວ ດຽວມັນກໍຊິໄປປິດຮ້ານກ່ອນນະ. ໂອ້ຍ ເອົາກັບອີກແລ້ວ ພີ່ນ້ອງເອີຍ ອີກແລ້ວ. ໂອ້ຍ ວ້າວ ພໍດີຊິໄປຊື້ເຄື່ອງໃຫ້ແມ່ນຸ່ນກ່ອນ ເພິ່ນບອກວ່າໃຫ້ຊື້ເຄື່ອງມາໃຫ້ແດ່ ພໍດີເຄື່ອງເບິດຫັ້ນນະ. ດຽວມັນປິດຮ້ານກ່ອນ ພໍດີກຳລັງຊິເດີນທາງໄປບ້ານນ້ອງເຕ້ຍ ພີ່ນ້ອງເອີຍເນາະ ວ່າຊິໄປບ້ານນ້ອງເຕ້ຍເດີ ພີ່ນ້ອງເອີຍ ບໍ່ໄດ້ໄປແຕ່ດົນເດ້ເນາະ. ຫຼັງຈາກທີ່ວ່າທາງພະອາຈານເພິ່ນມາ ພີ່ນ້ອງເອີຍເນາະ ອາຈານຢູ່ຝັ່ງໄທເພິ່ນມາທຸລະເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ ແລ້ວກະອອກໄປສັນເຂົ້າຢູ່ນາບ່າວຕ້າເນາະ ແລ້ວກະຕອນນີ້ທາງພະອາຈານເພິ່ນໄດ້ເດີນທາງກັບແລ້ວ ພີ່ນ້ອງເອີຍເນາະ. ເດີນທາງກັບແລ້ວ ເຮົາກະໄປວຽກໄປງານເຮົາຕໍ່ເນາະ ຄືເກົ່າຄືເດີມຫັ້ນແຫຼະ ພີ່ນ້ອງເອີຍ. ແລ້ວກະທາງເຮົາກະຊິໄປຢ້ຽມໄປຢາມເບິ່ງນ້ອງເຕ້ຍກ່ອນ ເປັນແນວໃດ ພີ່ນ້ອງເອີຍ ບໍ່ໄດ້ໄປຫາແຕ່ດົນເນາະ. ເປັນຈັ່ງໃດເດ້ ພີ່ນ້ອງເອີຍ ບໍ່ໄດ້ໄປຢ້ຽມໄປຢາມເພິ່ນດົນນານເຕີບແລ້ວ. ໂຕ ຕົກໃຈນຳນ້ຳມັນກໍພໍແລ້ວເນາະ. ອໍ ເຮົາ ແຕ່ເກົ່ານະເຕີມ 300,000 ນີ້ ໂອ້ ໄດ້ 15 ລິດເນາະ. ອໍ ໂຕ ເຮັດຈັ່ງໃດເດ້ບາດນີ້ ພີ່ນ້ອງ ຄືແພງແທ້ນີ້ເນາະ. ອັນນີ້ແຕ່ວ່າມີເຕີມເນາະ. ແມ່ນ ມີເຕີມ. ເອີ ຄືວ່າມາຮອບກ່ອນ ຄືວ່າຫາເຕີມນ້ຳມັນບໍ່ມີບໍ່? ນ້ຳມັນບໍ່ມີ ກະຈົງນຳບໍ່ທັນ. ພີ່ນ້ອງ ດຽວວ່າຊິລົງໄປເຕີມເອົາເຄື່ອງໃຫ້ແມ່ນຸ່ນກ່ອນຄາວໜຶ່ງ ແລ້ວຈັ່ງວ່າກັນເນາະ. ໂອເຄ. ອ້າວ ພີ່ນ້ອງເອີຍເນາະ ຕັດພາບມາອີກ ວັນນີ້ຢູ່ໜ້າບ້ານເຮືອນຊານຂອງນ້ອງເຕ້ຍ ພີ່ນ້ອງເອີຍ. ບໍ່ໄດ້ມາແຕ່ດົນເນາະ ດົນພໍສົມຄວນ ບໍ່ໄດ້ເຂົ້າມາຢ້ຽມມາຢາມ ພີ່ນ້ອງເອີຍ. ມື້ນີ້ກະເຂົ້າແວະວຽນມາຫານ້ອງເຕ້ຍກ່ອນເນາະ. ໄປ ພີ່ນ້ອງເອີຍ ດຽວເຮົາພາເຂົ້າໄປ. ແມ່ນຫຍັງຊະນີ້ ເພິ່ນເຮັດຫຍັງນີ້? ເອີ ຕະກີ້ວ່າເພິ່ນຊິເຮັດເຮືອນອີກບໍ່ນີ້? ເອີ ມັນອີກເຈົ້າໜຶ່ງບໍ່ ຫຼືວ່າຄົນລະເຈົ້າ ຄົນລະເຈົ້າເນາະ. ເອີ ໂຕ ພີ່ນ້ອງເອີຍ ກໍ່ຟົງກໍ່ໄຟຈົນໃຫຍ່ເບິດແລ້ວເນາະ. ໂອ້ ໃສ່ໄຫຼແລ້ວບໍ່ບາດນີ້? ໂດຍ. ສະບາຍດີເດີ ສະບາຍດີ. ເຮັດຫຍັງນະ? ໃສ່ແລ້ວມັນຕາຍແລ້ວໂຕນະ. ຮະ? ຕາຍແລ້ວໂຕໜຶ່ງ. ໄດ້. ເອີ ມາໃໝ່ບໍ່? ມັນສັ້ນໆເດ້ ຕາຍແລ້ວ ລະບັດນີ້ເອົາໂຕສູງມາໃສ່ພີ້. ໂຕຍາວ. ແມ່ນ. ໂຕຍາວໃສ່ບັດນີ້. ໂດຍ. ເອີ ນ້ຳບໍ່ໄດ້ເບິດບໍ່? ນ້ຳແຫ້ງ. ເອີ ເອົາໄວ້ໄຟເດ້ຊະ ໄຟເອົາຢູ່ໃສ? ໄຟນະ ນີ້ ດຶງມາເລີຍ. ໂອ້ ໃສ່ເຂົ້າໄຟໄດ້ບໍ່ນີ້? ໂດຍ. ເອີ. ຢືມເງິນລູກສາວເດ້. ເທົ່າໃດນະ? ເຂົ້າເທົ່າໃດນະ? ສາຍໄຟຊື້ເອງ ແຕ່ໃຫ້ເຂົາເຈົ້າເອົາເຂົ້າ ຈ້າງເຂົາເອົາເຂົ້ານັ້ນ 15 ລ້ານ. 15 ລ້ານ? ແມ່ນ. ໂອ້ ຄືແພງແທ້. ສາຍໄຟຊື້ເອງເດ້. ສາຍໄຟ. ໂອ້ ສາຍໄຟຊື້ເອງ. ແມ່ນ. 15 ລ້ານ. 15 ລ້ານບໍ່ພໍ ຂ້ອຍບໍ່ຮູ້ເດ້. ລວມເບິດຫັ້ນບໍ່? ເອີ ໃສ່ນ້ອງເຕ້ຍນະ ຢູ່ບໍ່ນ້ອງເຕ້ຍນະ? ໂດຍ. ໃສ່ມາພີ້ຢູ່ຫາ. ວ້າຍ ຄືບໍ່ຮູ້ຈັກກັນແທ້ເຮີ້ຍນີ້. ບໍ່ໄຂ່ຫາກະໄຂ່ແນ່ນີ້. ອ້າວ ມາຍາມໃດກໍມີແຕ່ໄຂ່ອັນນີ້ເນາະ. ທ່ານຊິຈ່ອຍ. ສະບາຍດີ. ມາພີ້ຢູ່. ໂອ້ ພີ່ນ້ອງເອີຍເນາະ. ເປັນສາວແລ້ວບາດນີ້ເນາະ. ໂດຍ. ພຽງບ່າວບໍ່ແສນເທົ່າໃດ? ຈື່ໄດ້ຢູ່ບໍ່ນີ້? ຈື່ໄດ້. ບໍ່ຫຍັງ? ບໍ່ແຊນ. ວ່າຈຳບໍ່ໄດ້ນະ ຈຳບໍ່ໄດ້ ຍ່າງເມືອທັນທີໂລດນີ້ນະ. ງອກບໍ່? ງອກໄດ້. ໂອ້ຍ ບໍ່ໄດ້ມາແຕ່ດົນພີ່ນ້ອງເອີຍເນາະ. ເອີ ເບິ່ງວ່າຊິໃສ່ນີ້ໃຫ້. ໜາວບໍ່? ແມ່ບໍ່ສະບາຍບໍ່ນີ້ນະ? ຮະ? ຮະ? ມັນກໍໄຄແນ່. ໄຄແນ່? ໂດຍ. ກຳລັງໄຄແນ່ບໍ່? ໂດຍ. ເອີ. ມື້ນັ້ນກໍເປັນໄຂ້. ຮະ? ຢາກຢາໄດ້ໂຮງຮຽນບໍ່ມີເງິນຊຸກຍູ້. ເພາະວ່ານີ້ກໍເກັບຖ່ານ. ວ່າມັນກໍໃຊ້ຈ່າຍຫຼາຍດີບໍ່ເຂົ້າໂຮງຮຽນ? ເບິດມື້ເທົ່າໃດ? ເຂົາເກັບ ເພິ່ນເກັບເງິນຄ່າຫຍັງນຳແດ່? ຄ່າໂຮງຮຽນຈ່າຍແລ້ວ ແຕ່ ເກັບຄ່າຫຍັງນຳແດ່? ເກັບກັບຂອງຂວັນນາຄູ. ຂອງຂວັນ. ໂດຍ. ຂອງຂວັນກໍຊິມີຕະຫຼອດຊະບໍ່? ມັນກໍເລື້ອຍໆ ແຕ່ວ່າຈັກເດືອນໜຶ່ງມີຈັກເທື່ອ? ໂດຍ. ບໍ່ຟ້າວອອກ ອົດໄປຊະກ່ອນ ອົດຮຽນໄປຊະກ່ອນ ໃຫ້ຮຽນໃຫ້ມັນ 10,000 ກຸ້ມ. ຢ່າງໜ້ອຍກໍຮອດ ມ.ຮອດຫຍັງກໍຍັງດີເນາະ. ຮອດ ປ.ໃດແລ້ວນີ້? ປ.3. ກຳລັງ ປ.3 ໜຶ່ງເວີຍ. ເອີ ໄດ້ ຈົບ ປ.5 ປ.6 ກໍຍັງໄຄໄດ້ພີ່ນ້ອງເອີຍເນາະ. ພໍໄດ້ອ່ານໜັງສືເປັນເດ້. ບໍ່. ຂຶ້ນຫ້ອງ ປ.3 ແລ້ວອ່ານໜັງສືເປັນຈັກອັນນີ້. ໂອ້ ບໍ່ໄດ້ ບໍ່ໄດ້. ຕ້ອງທົດສອບເດ້. ຮະ? ຕ້ອງທົດສອບ. ທົດສອບບໍ່? ແມ່ນ. ຕ້ອງອ່ານໜັງສືເປັນກ່ອນ. ເລກນະເກັ່ງຢູ່ ເກັ່ງນະ. ເລກນະບໍ່ຕ້ອງຫ່ວງພີ່ນ້ອງເນາະ ຖ້າແຕ່ເກົ່າຫັ້ນນະ. ມື້ນີ້ວັນຫຍັງມື້ນີ້? ມື້ນີ້ວັນເສົາ. ວັນເສົາ. ໂດຍ. ມື້ນີ້ວັນເສົາ. ວານນີ້ບໍ່ໄດ້ໄປໂຮງຮຽນ. ເປັນຫຍັງ? ພັກ. ພັກຫຍັງ? ພັກເຂົາໄປຟ້ອນ. ຟ້ອນເຮັດຫຍັງນະ? ມີຄູພາແອບ ພາເຂົາແອບຟ້ອນ. ເຮີ້ຍ ນ້ອງໂມມີຄົນຢູ່ຢູ່ບໍ່ນີ້? ແຕ່ບໍ່ມີນະ. ອ້າໂທ້ ພີ່ນ້ອງເອີຍເນາະ ສູນລວມ ສູນລວມມັນຂີ້ເຫຍື້ອ. ເງິນລາວເດ້ນະ. ລາວຫາເກັບມາ ຫາຄັດແຍກວ່າຊັ້ນຊະເນາະ ທຸລະກິດລາວ ພີ່ນ້ອງເອີຍ. ບໍ່ວ່າກັນ ເພິ່ນກະຫາເງິນຂອງເພິ່ນເນາະ. ໂທ້ ຮຽນກະໃຫ້ເພິ່ນ. ເປັນຈັ່ງໃດ ເຮືອນຊານກະຍັງນັ້ນຄືເກົ່າລະວ່າບໍ່? ໂດຍ. ມານອນພີ້ຊຸມື້ບໍ່? ແມ່ນ ຝົນຕົກກະແຂງມາ. ບາງມື້ໄປເອົາຖ່ານກໍບໍ່ໄດ້ມາ. ຢູ່ພຸ້ນເປັນໃດຢູ່ພຸ້ນນະ? ມັນກະຮ້ອນ ບໍ່ມີບ່ອນຈຸພື້ນຈຸໄຟ. ມັນກະບໍ່ສະດວກປານໃດເດ້ເນາະ. ບາງມື້ກໍບໍ່ໄດ້ມາ. ອີງຕາມບໍ່? ໄປ ພາບ່າວຍ່າງເລາະເບິ່ງແດ່ ໄປ ບໍ່ໄດ້ມາແຕ່ດົນ ໄປ ຍ່າງເລາະເບິ່ງກ່ອນພີ່ນ້ອງເອີຍ. ໂອ້ ບັດນີ້ອັນ ເພິ່ນໃສ່ໄດ້ແລ້ວບັດນີ້ເນາະ. ມື້ເຊົ້ານີ້ຂຸດໜໍ່ໄມ້ມາແກງ. ຮະ? ໜໍ່ໄມ້ອອກແລ້ວ? ອອກແລ້ວ ນີ້ກ່ອນ. ໂອ້ ກໍແຈນີ້ຍັງຢູ່. ເອົາ ມັນເປັນຫຍັງອັນນີ້ນ້ອງ? ມັນແຕກ. ສວນມາແຕ່ພຸ້ນແລ້ວເຫັນ ຖືກກ້ອນຫີນບໍ່ຈັກນີ້. ມາພັດເຫັນແບບນີ້. ບໍ່ ຢ້ານຖືກກ້ອນດິນຕົວນີ້ນະ. ໄມ້ພອຍອັນນີ້ນະ ຍໍມາມ້ຽນກະ ຍໍມາກະຫັກ. ບໍ່ ຄືຕ້ອງເອົາໄວ້ຮົ່ມ ມັນຕາກແດດໂພດນີ້ ຕ້ອງເອົາໄວ້ພຸ້ນ ທາງໃນພຸ້ນ. ຕາກຝົນ ບາງມື້ຝົນຕົກກໍບໍ່ໄດ້ ລ້າງໄວ້ເດີ ເອົາໄວ້ ຍໍໄວ້ພຸ້ນ ມັນຕາກແດດ. ຄືຕອນນັ້ນແຫຼະ ມັນຈັ່ງບໍ່ນັ້ນນະ. ຫັກ. ບໍ່ ໄມ້ນີ້ມັນກໍພໍຢູ່ ຄັນເຮົາບໍ່ໄດ້ເຮັດຫຍັງ ມັນບໍ່ຖືກກໍບໍ່ເປັນຫຍັງ ກໍໄດ້ໄປງອຍມັນ. ບໍ່ໄດ້ງອຍ. ຖາມກັນນະຕິ. ໂອ້ ພຸ້ນນະ ພີ່ນ້ອງເອີຍ ເພິ່ນຈູດຂີ້ເຫຍື້ອເນາະ. ເສົາຮົ້ວຫັກອັນໜຶ່ງ. ໝາກນັດບໍ່ນີ້ນະ? ປູກໝາກນັດບໍ່? ໝາກເນ່. ໄດ້ໜໍ່ໄມ້ນະ. ໄດ້ໜໍ່ໄມ້ເອງ. ອອກບໍ່? ເຄຍ. ໂອ້ ເດ້ ສັບ ສັບເອົາແຕ່ມື້ເຊົ້ານີ້. ຫົດນ້ຳມັນກໍຊຸມື້ບໍ່? ບໍ່ໄດ້ຫົດເດ້. ບໍ່ ບໍ່ໄດ້ຫົດ. ເອົ້າ ຝົນຕົກບາງມື້. ໂອ້ຍ ຕ້ອງຫົດນ້ຳນຳ ມັນຈັ່ງຂຶ້ນເດ້ບໍ່? ຮາກມັນອອກແມ່ ຮາກມັນອອກ. ໄກ່ຊະ. ທາງໜ້າກູບໍ່ມີ. ອັນນີ້ຄືບໍ່ຫັນໄວ້ອັນນີ້? ເກັບໄວ້ເນາະ. ມັນຍັງໄດ້ຢູ່ບໍ່? ໃຊ້ໄດ້ຢູ່ບໍ່ນີ້? ໄດ້ ໄດ້ ແຕ່ບໍ່ທັນໄດ້ຫັນ. ພອຍນັ້ນເດ້ນີ້ພີ່ນ້ອງເອີຍ ເອີຍ ຍັງໃຊ້ໄດ້ຢູ່ນີ້. ເອົາໄວ້ຕົວນີ້ ເພື່ອມັນຊິເຫ່ຍ ມັນຍັງໃຊ້ໄດ້ຢູ່ເດ້ນະ. ອໍ ຍາວຄຶ່ງເນືອກເລີຍເນາະ. ໂອ້ຍ ບໍ່ໄດ້ນັ້ນເລີຍພີ່ນ້ອງ ພວກນີ້ເນາະ ຍາວດີ. ໂອ້ 18 ແມັດບໍ່? ເປັນໄງປະຕູລົງເຕ້ຍ? ໄຄແນ່ລະບໍ່ ພະຍາດພະເຍົາຊຸມື້ນີ້? ໄຄແນ່. ຕະຫຼອດ ບາດນີ້ໃຫ້ຄັກຊື້ປີມາຕົ້ມກິນ. ຮະ? ກິນນ້ຳປີ. ເອົ້າ ລຳໄສ້ບາດ ລຳໄສ້ຕິດເຊື້ອນະ. ກໍ ວ່າຄືຕອນນັ້ນຄືຍັງວ່າໄຄເດ້ ວ່າມັນອອກເດ້. ບໍ່ ຄືສີສັນກໍຄືຍັງອັນນັ້ນກວ່າເກົ່າຢູ່ ສົດໃສກວ່າເກົ່າຢູ່. ອ້ອຍກັບກົກກ້ວຍ. ມັນບາດເດ້. ບໍ່ ຄືດີຂຶ້ນແລ້ວນີ້. ເປີເຊັນຍັງຄືເກົ່າ ກົກກ້ວຍ. ເອີ ແຕ່ປູກມັນ ພໍຢູ່ເນາະ. ຫ່ຽວລົງ. ອ້ອຍເອົາມາໃໝ່ ເອົາມາແຕ່ບ້ານໂຄກ. ໃຊ່ ອ້ອຍເອົາມາແຕ່ບ້ານໂຄກ. ເອົາມາແຕ່ໂຄກພຸ້ນ. ໂດຍ. ເອີ ຫົດນ້ຳມັນຈັ່ງບໍ່ຫ່ຽວ. ຜູ້ໝາກຫຸ່ງກໍເກີດຢູ່ນີ້ໂລດເນາະ. ໂດຍ. ຫວ່ານລົງນີ້ມັນກໍອອກ. ແຕ່ພຸ້ນແດ່ນະ. ຫາກັນນະ. ພາກັນຕຳໝາກຫຸ່ງໄດ້ຕອນນັ້ນເນາະ. ເອີ ໝາກພິກ ແຖມໝາກພິກອີກເດ້ ແຖມໝາກພິກອີກ. ເອີ ໂອ້ ເອີ ໂຕ ເນາະ. ໂອ້ ມີໄຟຟຸ່ງໄຟຟ້າໃຊ້ແລ້ວບາດນີ້ເນາະ. ເອີ ໄປໆ ນ້ອງເຕ້ຍ ໄປ ມັນ ເອົາເຄື່ອງໄປ ມັນຊິຄ່ຳໄປ ມັນຊິຄ່ຳໄປ ພີ່ນ້ອງເອີຍ. ເອີ ໂຕ ອັນນີ້ບໍ່ແຕ້ມເດີນີ້ເດີ ມັນເປື້ອນເດີ. ເຮັດຫຍັງອັນນີ້? ແຕ້ມດິນ. ບໍ່ແຕ້ມເດີ ມັນເປື້ອນເດີ ບໍ່ ສີມັນບໍ່ງາມ. ປັງອີກແລ້ວ. ເອີ ພີ່ນ້ອງເອີຍ ກະຍັງຄືເກົ່າ ເຮືອນຊານກະເນາະ ໄມ້ຕອກເຮົາກະ ຄືວ່າມັນມີແຕ່ໄມ້ເນື້ອດີ ແລ້ວເຮົາມາເຮັດມັນກະຖືວ່າປອດໄພເລື່ອງມອດເລື່ອງຫຍັງເລີຍເນາະ. ໂດຍ. ຄັກຢູ່ພີ່ນ້ອງເອີຍ ເຮືອນກໍໄດ້. ອັນນີ້ໝ່ອງລົດຂຶ້ນອັນນີ້. ໄປ ໄປເອົາເຄື່ອງກ່ອນ ມັນຊິຄ່ຳ ມາຄ່ຳແດ່ມື້ນີ້ກໍໄດ້. ມີໜາມອີກເດ້ປະຕູເພິ່ນນະເນາະ ເນາະ. ໂອ້ຍ ສະບາຍດີເດີເນາະ. ບຸນເຜີຍບ່າວຄຳ ພີ່ນ້ອງເອີຍ. ໂອ້ ເດັກເຖິງເລີຍເນາະ. ໃສ່ກໍຂອງນ້ອງເຕ້ຍບາດນີ້. ໂຕນີ້ນີ້ ອັນນີ້ເຂົ້າເດີ. ໂອ້ ເຂົ້າ ເຂົ້າໜຽວບໍ່ ຄືເຂົ້າຫຍັງ ອ່ານເບິ່ງຢູ່. ເຂົ້າເຈົ້າ. ເຂົ້າເຈົ້າບໍ່? ເຂົ້າເຈົ້າ. ເຂົ້າເຈົ້າແບບເກົ່າ ໂຕບ່ອນຂຶ້ນເຮືອນ ໂຕພະອາຈານເອົາມາໃຫ້ເດ້. ຍັງຢູ່ບໍ່ໂຕນັ້ນນະ? ເບິດແລ້ວ. ເບິດແລ້ວ. ເກັ່ງໆແທ້. ແຕ່ດົນແລ້ວ ເບິດແລ້ວ. ໂຕນີ້ບໍ່ແມ່ນນີ້ ໂຕນີ້ເຄື່ອງຂາຍບໍ່ແສນນີ້ ພີ່ນ້ອງເນາະ. ເອົາບັດສອງ ເອົາບັດສອງບໍ່? ຮະ? ເອົາບັດສອງບໍ່? ເອົາຖົງໜຶ່ງກໍໄດ້. ຖົງໜຶ່ງກໍໄດ້. ຊ່ອຍກັນເລີຍບໍ່? ເອົາເລີຍບໍ່? ຮະ? ໄປເລີຍ ໄປເລີຍ. ອັນນີ້ນົມອັນນີ້. ໃຈ. ໂດຍ ນົມ ຊື້ນົມຊື້ຫຍັງມາ ພີ່ນ້ອງເອີຍ ເບິ່ງກ່ອນ. ໂທ້ ແຕ່ຊື້ມາກໍແລ້ວແຫຼະ ແມ່ຕູ້ເຮົາກໍບໍ່ໄດ້ຊື້. ຮະ? ເຮົາຂາດນົມແຕ່ດົນແຫຼະ. ຂາດນົມແຕ່ດົນແຫຼະ. ແມ່ຕູ້ວ່າເຮົາຈ່ອຍ. ໂອ້ ແມ່ນແລ້ວ ມັນຈັ່ງຂາດສານອາຫານແລ້ວນະ. ບ່າວເບິ່ງນີ້ ເປັນດຳໆແຫຼ້ໆ ໜ້າເສົ້າໆໝອງໆ. ຂາຍວິຕາມິນແລ້ວ ນ້ອງເຕ້ຍຂາຍວິຕາມິນ ເບິ່ງຄັກແຫຼະ ພີ່ນ້ອງເອີຍເນາະ. ບໍ່ໄດ້ຊື້ອັນທີ່ນີ້ມາຝາກເພິ່ນແຕ່ດົນແຫຼະ. ຊື້ອັນນີ້ພ້ອມນີ້ ພີ່ນ້ອງເອີຍເນາະ. ນີ້ ຊື້ຂອງຢູ່ຂອງກິນເນາະ ເປັນມີຊີ້ໂຄງ ແລ້ວກະກັບເຂົ້າຕົ້ມຂະໜົມ ກັບເນື້ອໝູເນາະ ຊື້ຢູ່ ກັບໄຂ່ ຊື້ຢູ່ຊີພີ ພີ່ນ້ອງເອີຍ. ແລ້ວກະທາງບ່າວແສນເຕີມນ້ຳມັນນຳອີກ 300,000 ພີ່ນ້ອງເອີຍ. ເງິນແຕກຊື້ເຄື່ອງຊື້ຂອງ ແລ້ວກະເຕີມນ້ຳມັນນຳ. ໄປ 300,000 ເພາະວ່ານ້ຳມັນຊ່ວງນີ້ໂຫດເລີຍ ພີ່ນ້ອງເອີຍ. ພໍເລື່ອງນ້ຳມັນມາແລ້ວອຸກໃຈໂລດ. ເບິດແລ້ວເນາະ. ເບິດແລ້ວ ເບິດແລ້ວ ພີ່ນ້ອງເອີຍ. ມະເຂືອກໍເຫຼືອງເບິດແລ້ວ. ຮະ? ມະເຂືອ. ໂອ້ ນ້ອງເຕ້ຍຂາດນົມແລ້ວ ເບິ່ງນີ້. ໂອ້ຍເນາະ ນີ້ໄຂ່ນີ້ ແລ້ວຕົ້ມໄຂ່ກິນມື້ລະສອງສາມກໍໄດ້ເດີ. ໂດຍ. ນີ້ຂະໜົມ ອັນນີ້ຂະໜົມ ມັນບໍ່ກິນຫຼາຍປານໃດກໍໄດ້ດອກນີ້. ແລ້ວກໍຊີ້ນໝູນີ້ ອັນນີ້ຊີ້ໂຄງມັນໂຕນີ້ ປີ້ງຫຼືວ່າທອດກໍໄດ້. ແລ້ວກໍນີ້ມີໝູ ໝູຈະມາຈັກໂລບໍ່ ແສນກໍບໍ່ໄດ້ເບິ່ງນຳ ພີ່ນ້ອງເອີຍ. ຊື້ຢູ່ຊີພີ ໂລປາຍເນາະ. ນີ້ແຫຼະ ປະມານນີ້ແຫຼະ ພີ່ນ້ອງເອີຍເນາະ. ແລ້ວກໍນົມ ນີ້ມີຢູ່ ເຮົາຕັດອອກເລີຍ ສາມສີ່ແພັກ ຜູ້ແຂນ. ເອົ້າ ມັນຫັດ. ເອົ້າ ຫັດກໍຍານອອກແລ້ວກໍມັດໃໝ່. ບໍ່ ມັນບໍ່ໄດ້ເດ້ ເພາະວ່າມັນມີແຕ່ບ່ອນນັ້ນມັນສັ້ນໆໜຶ່ງ ມາເຮົາອອກມານັ້ນນ້ອຍ ໆ. ກັບເຂົ້າ ພີ່ນ້ອງເອີຍເນາະ ເຂົ້າ ລົມແຕ່ສາມນິ້ວ. ໂທ້ ທາງໃດແຈ້ງບໍ່ ສາດີ? ທາງນີ້ບໍ່? ໂອ້ ນັ່ງເບື້ອງນັ້ນກໍໄດ້ ໄປ ຖອຍລົດອອກເບື້ອງນັ້ນກ່ອນກໍໄດ້. ໂອ້ ລົດນີ້ຍັງງາມຄືເກົ່າເນາະ. ຮະ? ໃຜ ໃຜຂີ່? ເຈົ້ານະຂັບນະ? ໂດຍ. ໂອ້ຍ ຢ່າຟ້າວ ຢ່າຟ້າວຂັບ. ໄດ້ແລ້ວໄດ໋. ຍັງນ້ອຍຢູ່. ແຕ່ຂັບໄປມັນກໍບໍ່ໄດ້ ບໍ່ໄດ້ຄຶ່ງ ມີແຕ່ ໂອ້ ບໍ່ໄດ້ ຕີງໂຕ ບໍ່ໄດ້ຄຶ່ງກໍຢ່າ ຕີນຍັງບໍ່ເຖິງດິນຢູ່. ເຖິງແລ້ວໄດ໋ ໃກ້ແລ້ວ. ມັນອັນຕະລາຍ ມັນອັນຕະລາຍ ເອົາ ມັນອັນຕະລາຍ. ໂອ້ຍ ຢ່າໄປໃຫ້ຫຼານເຮັດແນວນັ້ນໄດ໋. ເວົ້າກ່ອນ ໃຫ້ເພິ່ນໃຫຍ່ກວ່ານີ້ກ່ອນ. ໂອ້ຍ ຮຽນຢູ່ ແຕ່ວ່າມັນມີເວລາຂອງມັນຢູ່. ຍັງ ຊ່ຳນີ້ຍັງຢູ່ ຊ່ຳນີ້ຍັງບໍ່ພາວໃຫ້. ເອົາໄປເອງໄດ້ແລ້ວ. ຕະຫຼາດຕົ້ນຫີນແຮ່ ທາສີບາງງານ. ຊ່ຳນີ້ຍັງ ຊ່ຳນີ້ຍັງບໍ່ຢາກໃຫ້ຮຽນປານໃດ ດຽວ ເຈັບປວດມານະ ມັນຍາກພີ່ນ້ອງ ແຂງຫັກ ແບບມັນລົ້ມມັນບໍ່ໄດ້ເຈັບເດ້ ມັນມີ ເພາະວ່າມັນມີແນວບ່ອນເຈັບ. ໂອ້ຍ ເຈັບບໍ່ເຈັບກໍມັນ ມັນຖືກຈັງຫວະ ມັນເກີດບໍ່ເຈັບ. ແບບເຮົາລົ້ມແລ້ວເຮົາຕີນຂຶ້ນກ່ອນ. ໂອ້ຍເນາະ ມັນບໍ່ຮູ້ແລ້ວ ມັນລົ້ມລົງຕະຫຼອດ ໂຕເຮົາຍັງບໍ່ໄດ້ລົ້ມ. ມັນບໍ່ຮູ້ແລ້ວວ່າມັນຊິເຈັບເນາະ. ແມ່ນ ວ່າເຮົາບໍ່ຈັກວ່າມັນຊິລົ້ມທ່າໃດແບບໃດຊີ້ນະ. ມື້ນັ້ນນະ ມັນລົ້ມນະ ເຮົາລຸກກ່ອນ ຕອນມັນຊິງ່ຽງລົງນະ ເຮົາຕີນອອກ ຫັ້ນລະໄປມັນລົງ. ອັນບໍ່ພໍອັນເສຍບໍ່ຫັ້ນກໍຫຍ້າມັນສຽງກ້ອນດິນແຮ່ ສຽງດັງກໍກໍແກັດພີ່ນ້ອງເອີຍ. ງົວຕຳຫັກ. ມີຫຍັງກິນເຂົ້າແລງມື້ນີ້? ມີແຕ່ໝີ່. ໝີ່? ໝີ່. ມີແຕ່ໝີ່. ໂດຍ. ອໍ ມີແຕ່ໝີ່ ກິນໝີ່ຫຼາຍ. ກິນໝີ່ຊຸມື້ຈັກບໍ່? ບໍ່ ບໍ່ໄດ້ຄ່ອຍກິນ ເຫິງໆກິນເທື່ອໜຶ່ງ. FC ເພິ່ນກໍຄອມເມັນມາຢູ່ພີ່ນ້ອງເອີຍ ຄິດຮອດນ້ອງເຕ້ຍເດ້ວ່າຊັ້ນ ມາຢ້ຽມມາຢາມແດ່ ກໍຍັງບໍ່ທັນໄດ້ມີໂອກາດມາພີ່ນ້ອງເອີຍເນາະ. ມື້ນັ້ນກໍຕຸໄລມາແຕ່ໄທ. ໃຜ? ຕຸໄລ. ໄລໃສ? ເອົາ ໄລບ້ານໂຄກອັນນີ້. ມາກໍເອື້ອຍທຸມ. ມີແຕ່ຕັ້ງມຸກຕັ້ງໃຈຮຽນນັ້ນແຫຼະ ບາດນີ້ເດີ. ມາມື້ດຽວແລ້ວກໍມາເມືອບ້ານໂຄກຕໍ່. ພີ່ນ້ອງ ເອົາ ດຽວມັນຊິຄ່ຳຊິມືດພີ່ນ້ອງເນາະ. ມາມື້ນີ້ກໍພໍດີມີເງິນມາໃຫ້ທາງນ້ອງເຕ້ຍເພິ່ນພີ່ນ້ອງເອີຍ. ນັບເບິ່ງຢູ່ນີ້ຈັກພັນ? 3000. ໃຫ້ນັບເບິ່ງກ່ອນ. 3000. ໂດຍ. ຖ່າຍຮູບກ່ອນ ເຮົາຈະດີ. ເອົາ ມື້ນີ້ບ່າວມີເງິນມາໃຫ້ 3000 ບາດເດີ. ໂດຍ. ເພິ່ນບໍ່ໄດ້ປະສົງອອກຊື່ອອກນາມພີ່ນ້ອງເອີຍເນາະ. ຄິດເອົາ ເລົ່າເອົາ ເຈົ້າຈັກຢູ່ດອກ. ພີ່ນ້ອງເອີຍເນາະ. ຂອບຄຸນເດີ ຜູ້ໃຫຍ່ໃຈດີ ໂດຍ ທີ່ຊື້ເຂົ້າເຈົ້າ ແລະ ໄຂ່ ຊີ້ນໝູ ຂະໜົມ ນົມ ແລ້ວເອົາເງິນໃຫ້ຫຼານ ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ສາທຸ. ໂດຍ ໂດຍ ຢູ່ດີມີແຮງເນາະ. ພີ່ນ້ອງເອີຍ ເອົາເງິນມາໃຫ້ມື້ນີ້ 3000 ບາດ ແລ້ວກໍກັບມີແນວຢູ່ແນວກິນ ມີເຂົ້າແດ່ ພີ່ນ້ອງ ເອົາມາໃຫ້ທາງນ້ອງເພິ່ນມື້ນີ້ເນາະ. ໂດຍ. ຂອບຄຸນ ຂອບຄຸນເດີ ບ່າວແສນ ທີ່ ໂດຍ ເອົາເຄື່ອງທີ່ຜູ້ໃຫຍ່ໃຈດີຝາກມາໃຫ້ ຂໍໃຫ້ຢູ່ຂວັນໝັ້ນຍືນ ເດີນທາງປອດໄພ ລ່ຳລວຍ ສາທຸ. ໂດຍ ໂດຍ ສາທຸເນາະ. ພີ່ນ້ອງເອີຍ ບໍ່ໄດ້ມາແຕ່ດົນ ດີໃຈນຳເດີເນາະ. ໂດຍ. ມີເຮືອນມີຊານຢູ່ ເປັນຫຼັກເປັນແຫຼ່ງແຫຼະພີ່ນ້ອງເອີຍ. ໄຟຟົງໄຟຟ້າກໍຕໍ່ມາແຫຼະເນາະ. ໂດຍ. ເປັນຂອງເຈົ້າຂອງແຫຼະ ດີໃຈນຳພີ່ນ້ອງເອີຍ. ມີຟືນມີໄຟສະດວກສະບາຍ. ຫ້ອງນ້ຳຫ້ອງໃນກໍໃຊ້ຢູ່ບໍ່? ໃຊ້. ໃຊ້ຢູ່. ຄັກໆໆ ພີ່ນ້ອງເອີຍເນາະ. ເຄື່ອງເຮົາມາ ມັນເປື້ອນເຮົາກໍຊັກ. ຄືເຄື່ອງ ເປັນໄດ ເວລາຝົນຕົກຝົນລິນກໍບໍ່ໄດ້ນັ້ນບໍ່? ບໍ່ ບໍ່ໄດ້ປະ. ຢູ່ສະບາຍເນາະ. ໂດຍ. ເຮົາບໍ່ຢາກໄປນອນໝ່ອງອັນທີ່ວ່ານັ້ນນະ ບັດນີ້ເນາະ. ວ່າຊິໄປຊື້ປູນມາສອບໜຶ່ງ ແລ້ວຊິມາເທນັ້ນນີ້. ມັນໄຫຼເຂົ້າບໍ່? ໂດຍ. ເຮົາຂັນໄວ້ກໍໄດ້ ກໍ່ຂັນໄວ້ຂ້າງໃນນະ ບໍ່ໃຫ້ມັນໄຫຼເຂົ້າໄປໃນຫ້ອງ. ຫ້ອງເກັບຫຍັງຊັ້ນນີ້? ເກັບເຄື່ອງ. ຫ້ອງເກັບເຄື່ອງບໍ່? ເກັບເຄື່ອງ ໂຕໝໍ້ມີດ ຖ້ວຍບ່ວງ ໂຕເຄື່ອງເຮືອນເດ້. ເພາະວ່າຕອນເຮັດນະ ທາງພະອາຈານເພິ່ນບອກໃຫ້ເຮັດຫ້ອງນ້ຳຕິດນີ້ເນາະ ແລ້ວກະຢູ່ນີ້ ໃນຫ້ອງເກັບເຄື່ອງຊີ້ນະ. ເວລາເຮົາໄປຫັ້ນໄປນີ້ ຫຼືວ່າກາງຄ່ຳກາງຄືນ ເອົາລົດເຂົ້າໄວ້ນີ້ນະ ພີ່ນ້ອງເອີຍເນາະ. ມັນກໍຈະປອດໄພກວ່າກັນວ່າຊັ້ນຊະ ເຮົາມີຫ້ອງເກັບເຄື່ອງເນາະ. ຫ້ອງເທິງກໍສອງຫ້ອງ ພີ່ນ້ອງເອີຍ. ບາງມື້ ຄືມື້ນັ້ນລະຕິດລົດແຕກ ກໍເອົາລົດປ້າມາ. ໄປຊະ ມັນຊິຄ່ຳເດີ. ໂດຍ. ຕັ້ງມຸກຕັ້ງໃຈຮ່ຳຮຽນເດີ. ໂດຍ. ກໍເທົ່ານັ້ນແຫຼະພີ່ນ້ອງ ທີ່ບ່າວແສນມາມື້ນີ້. ຮຽນກໍໄດ້ຄືເກົ່າ ບໍ່ໄດ້ ບໍ່ໄດ້ຕົກ. ບໍ່ໄດ້ຕົກ ໄດ້ທີຫຍັງ? ທີໜຶ່ງ. ໄດ້ທີໜຶ່ງປະຈຳຫ້ອງເລີຍ. ໂດຍ. ດີແລ້ວ ໄດ້ທີໜຶ່ງເນາະ. ຜູ້ໃດ ປີໜ້າ ມື້ໜ້າມື້ໃນ ປີໜ້າຊິຂຶ້ນມາບຸນຊິມ ບ່າວຍັງຊິມາຢ້ຽມໃໝ່ເດີ. ມັນໃກ້. ຮະ? ປີໜ້າຂຶ້ນມາບຸນຊິມ. ມັນໃກ້ກວ່າ. ເອົາ ແລກເງິນແລ້ວຊິເອົາໄປເຮັດຫຍັງນີ້? ເກັບມ້ຽນໄປໂຮງຮຽນ. ເກັບມ້ຽນໄປໂຮງຮຽນ. ໂດຍ. ເພິ່ນໄປໂຮງຮ່ຳໂຮງຮຽນ. ເມື່ອວານກະເກັບຖ່ານນຳປ້າໄດ້ 20 ສອບ. ເມື່ອວານນີ້ ແຕ່ປ້າທັນໄດ້ໃຫ້. ບໍ່ໄດ້ເອົາເຄື່ອງຫຍັງໄປຂາຍບໍ່ ຢູ່ຕາມທາງນີ້ນະ? ບໍ່. ບໍ່ມີບໍ່? ບໍ່ໄດ້ເອົາໝູມາຂາຍບໍ່ປີນີ້? ບໍ່. ຮະ? ງູຫຼາຍປີນີ້ເນາະ. ມີແຕ່ ໂອ້ ເອົາຖ່ານມາແລ້ວມາຂາຍ. ອໍ ຍຸງກິນເດ້ພວກນີ້. ໂອ້ ຍຸງໂຕໃຫຍ່ແທ້ນີ້. ມື້ນັ້ນມັນກົບຂາເຮົາ. ຕະກີ້ມັນກົບຂາເຮົາໂປ່ງ. ຍຸງແມ່ມ່ານ. ເບິ່ງເອົາວ່າເອົາໄມ້ກ່ອນ. ໄປ ບັດນີ້ຊິກັບໄປເດີ. ໂດຍ ຢູ່ດີມີແຮງເດີ. ໂດຍ ມັນຄ່ຳແລ້ວ ມີແຕ່ມື້ໜ້າມື້ນັ້ນຈັ່ງຊິມາໃໝ່. ສະບາຍດີດູ ສະບາຍດີກ່ອນ. ສະບາຍດີ. ໂດຍ ສະບາຍດີ. ເອົາ ພີ່ນ້ອງເອີຍເນາະ ເຮືອນຊານເພິ່ນກໍປະມານນີ້ຄືເກົ່າ ພີ່ນ້ອງເອີຍ. ກະມາອີກຮອບນີ້ເພິ່ນກະມີໄຟຟົງໄຟຟ້າແລ້ວເນາະ ໄຟຟ້າ ພີ່ນ້ອງເອີຍ ນີ້ ຕິດຕັ້ງເປັນທີ່ຮຽບຮ້ອຍ ເຂົ້າໄຟເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ແລ້ວກະມີນ້ຳໃສ່ລຸມໃສ່ໄຫຼຄັກແນ່ບາດນີ້ເນາະ ຖືວ່າໂອເຄແລ້ວບາດນີ້ ພໍໄດ້ຢູ່ໄດ້ເຊົາເພິ່ນກໍໄດ້ ພີ່ນ້ອງເອີຍ. ເອົາ ຈັ່ງໃດກະຂອບບຸນຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ໃຈບຸນ ຫຼືວ່າທາງພະອາຈານ ແລ້ວກະທາງລູກສິດລູກຫາເພິ່ນແຕ່ກ່ອນ ພີ່ນ້ອງເອີຍ ໄດ້ຊົດຊ່ອຍເຂົ້າມາເຮືອນຊານນາງແປ້ນກະຈົນແລ້ວຈົນທົ່ວ ມີໝ່ອງຢູ່ໝ່ອງເຊົາ ເປັນຫຼັກເປັນແຫຼ່ງ ກະຂໍຂອບບຸນຂອບຄຸນທາງເພິ່ນຫຼາຍໆເນາະ ທີ່ວ່າໃຫ້ເຮືອນໃຫ້ຊານໄວ້ໃຫ້ ພໍໄດ້ຢູ່ໄດ້ເຊົາ ພີ່ນ້ອງເອີຍ. ເອົາ ຈັ່ງໃດກະຂອບບຸນຂອບຄຸນເບິດສູ່ຜູ້ສູ່ຄົນເດີເນາະ ຢູ່ດີມີແຮງ. ຖ້າວ່າຜິດພາດປະການໃດກະຂໍໂທດຂໍອະໄພ. ສຳລັບຄລິບນີ້ກະຈະຂໍໂຕລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເອົາ ສະບາຍດີເດີ ພີ່ນ້ອງເດີ.